ເອົາຊະເນາະ ມາຟັງຂ່າວດີເລື່ອງຫ້ອງນ້ຳເດີ. ໂດຍ. ຢາກໄດ້ຢູ່ບໍ່ຫ້ອງນ້ຳນະ? ຢາກໄດ້. ເຮັດຈັ່ງໃດຄັນຢາກໄດ້ຫ້ອງນ້ຳ? ຊື້ມື້ຄືນ ໃຜຢາກໄດ້ຫ້ອງນ້ຳ? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ມາພົບມາພໍ້ກັບຊ່ອງບ່າວພາມີເດີ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ບ່າວພາມີກໍເຂົ້າມາຫານ້ອງນາງເພິ່ນຄືເກົ່າເນາະ ພີ່ນ້ອງເນາະ. ເຂົ້າມາພໍດີບໍ່ພໍ້ໃຜພີ່ນ້ອງເອີຍ ກໍນັ່ງເປີດຄລິບຢູ່ຕຽງຢູ່ແຄລາວນີ້ແຫຼະເນາະ ເພາະວ່າເຫັນເພິ່ນລັອກເຮືອນໄວ້ພີ່ນ້ອງເອີຍ. ບ່າວພາມີກໍເລີຍວ່າຈອດລົດໄວ້ ແລ້ວຊິນັ່ງເປີດຄລິບຢູ່ເຮືອນລາວພີ່ນ້ອງເອີຍ. ບໍ່ຮູ້ວ່າລາວໄປໃສເນາະ ບໍ່ເຫັນເບິດສາມເບິດສີ່ພີ່ນ້ອງເອີຍ. ຈັກວ່າໄປຫາພັນໄມ້ມາເຮັດຄອກເປັດຄອກໄກ່ບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ໂດຍ ກະບ່າວພາມີມາມື້ນີ້ເນາະພີ່ນ້ອງເນາະ ກະບ່າວພາມີກະມີເລື່ອງເນາະ ມີເລື່ອງ ແລ້ວກະມີເລື່ອງຊິມາແຈ້ງພໍ່ແມ່ພີ່ນ້ອງປ້າລຸງໃຫ້ຮັບຮູ້ນຳກັນເນາະພີ່ນ້ອງເນາະ. ກະຢາກຂໍຄວາມຄິດເຫັນຈາກທຸກທ່ານເນາະ ທີ່ວ່າເບິ່ງຄລິບບ່າວພາມີວ່າ ບ່າວພາມີເຮັດແນວນີ້ສົມຄວນບໍ່ ເຫັນດີບໍ່ເນາະພີ່ນ້ອງເນາະ. ກະຫາຫາງສຽງຫຼາຍໆຄອມເມັນມາບອກແດ່ເດີພີ່ນ້ອງເອີຍເນາະ. ກະຄືມີຢູ່ວ່າຕອນນີ້ພີ່ນ້ອງເອີຍ ກະມີທາງຜູ້ໃຫຍ່ໃຈດີໃຈບຸນເນາະ ສອງທ່ານພີ່ນ້ອງເອີຍເນາະ. ທ່ານທີແລກກະຄືແມ່ບົວວັນເນາະ ເພິ່ນຢູ່ທາງແຄນາດາພີ່ນ້ອງເນາະ. ແລ້ວກະຜູ້ໃຫຍ່ໃຈດີທ່ານທີສອງກະຄືພໍ່ລຸງບຸນທົງເນາະ ເພິ່ນຢູ່ທາງສະຫວັນນະເຂດເຮົານີ້ແຫຼະພີ່ນ້ອງເອີຍ. ຕອນນີ້ເນາະ ບ່າວພາມີກະມີຜູ້ໃຫຍ່ຢູ່ສອງທ່ານພີ່ນ້ອງເອີຍ ທີ່ເພິ່ນສົມທົບມາພີ່ນ້ອງເນາະ ສົມທົບມາ ນັ້ນກະຄືເພິ່ນກະວ່າ ເພິ່ນກະຝາກເງິນມາເນາະພີ່ນ້ອງເນາະ. ພໍ່ລຸງບຸນທົງເພິ່ນກະຊ່ອຍມາ 2 ລ້ານພີ່ນ້ອງເອີຍ ຊ່ອຍຄອບຄົວນ້ອງນາງ ແລ້ວກະແມ່ບົວວັນເນາະ ພ້ອມດ້ວຍຄອບຄົວເພິ່ນ ເພິ່ນໄດ້ຊ່ອຍມາຈຳນວນ 1 ລ້ານກີບພີ່ນ້ອງເອີຍເນາະ. ເພິ່ນກະວ່າແລ້ວແຕ່ບ່າວພາມີເນາະ ຊິເຫັນດີເຫັນຄວນເຮັດຈັ່ງໃດເນາະ ໃນເງິນຈຳນວນນີ້ ທີ່ວ່າຊ່ອຍເຫຼືອຄອບຄົວນ້ອງນາງ ແລ້ວແຕ່ວ່າບ່າວພາມີຊິ ເວົ້າງ່າຍໆ ກະບໍລິຫານເງິນເນາະພີ່ນ້ອງເນາະ ຫຼືວ່າແລ້ວແຕ່ວ່າອັນຊິຊ່ອຍນ້ອງນາງເພິ່ນແບບໃດກະໄດ້ ເພິ່ນວ່າເນາະ. ເພາະວ່າແມ່ກະຢາກຊ່ອຍ ເພິ່ນວ່າເນາະ. ແລ້ວກະພໍ່ລຸງບຸນທົງເພິ່ນກະວ່າ ແລ້ວແຕ່ຊິຊ່ອຍເນາະ ວ່າຊ່ອຍແບບໃດກະໄດ້ ເພິ່ນກະວ່າພີ່ນ້ອງເອີຍ. ໂດຍພໍດີວ່າລວມຕອນນີ້ເນາະພີ່ນ້ອງເນາະ ເງິນກະມີຢູ່ 3 ລ້ານກີບນີ້ແຫຼະຕອນນີ້ພີ່ນ້ອງເອີຍ. ບ່າວພາມີຄິດວ່າເນາະ ອັນນີ້ຄວາມຄິດເຫັນຂອງບ່າວພາມີພີ່ນ້ອງເອີຍ ຄືຕອນນີ້ນ້ອງນາງລາວກະບໍ່ມີຫ້ອງນ້ຳຫ້ອງໃນເນາະພີ່ນ້ອງເນາະ. ຄອບຄົວລາວກະຄືກາງຄືນກະຍັງເຂົ້າຢູ່ປ່າພີ່ນ້ອງເອີຍເນາະ ໄປຂຸດຂຸມ ເວົ້າງ່າຍໆ ກະຂຸດຂຸມຢູ່ປ່າຫັ້ນແຫຼະພີ່ນ້ອງ. ແລະບາດນີ້ເຂດໜ້າດິນລາວຕອນນີ້ກະຄືເປັນດິນບ້ານຈັດສັນເນາະ ດິນຈັດສັນ ດິນຂອງຄົນມີເງິນແຫຼະພີ່ນ້ອງ ເພິ່ນມາຊື້ໄວ້. ຖ້າເຮົາໄປຂຸດດິນເພິ່ນເນາະ ເພິ່ນຊິບໍ່ວ່າບໍ່ເນາະ ຕໍ່ໄປຫັ້ນນະພີ່ນ້ອງ. ບ່າວພາມີກະຄິດວ່າເນາະ ເຮົາກະພໍຊ່ອຍເຫຼືອລາວໄດ້ແບບໃດ ກະຄືເອົາເຫື່ອເອົາແຮງເນາະ ກະໄດ້ລົມກັນກັບນ້ອງລາຕີ ແລະກະເອື້ອຍແຫຼມພີ່ນ້ອງເອີຍ ວ່າເງິນຈຳນວນ 3 ລ້ານນີ້ເນາະ ຊິເປັນເງິນສົມທົບພີ່ນ້ອງເນາະ ສົມທົບສ້າງຫ້ອງນ້ຳໃຫ້ນ້ອງນາງພີ່ນ້ອງເອີຍ. ທີແລກຄືແທກອີ່ຫຍັງກະຖາມຜົວເອື້ອຍແຫຼມເນາະພີ່ນ້ອງເນາະ ວ່າຈັກແມັດຈັກແມັດຫັ້ນນະ ເຮັດເປັນບ່ອນອາບແດ່ ບ່ອນຖ່າຍແດ່ພີ່ນ້ອງ ບ່ອນປົດທຸກຫັ້ນແຫຼະເນາະ. ກະຄືຊິພາກັນນະຂຸດຂຸມພີ່ນ້ອງເອີຍ ຂຸດຂຸມແລະເຮັດຫ້ອງນ້ຳຫ້ອງໃນໃຫ້ລາວ. ແລະເງິນໂຕ 3 ລ້ານນີ້ເນາະ ກະເອົາໄວ້ຊື້ອຸປະກອນພີ່ນ້ອງເອີຍ. ອັນນີ້ໃນນາມທີ່ວ່າເຮົາຢາກຊ່ອຍເພິ່ນດ້ວຍເຫື່ອດ້ວຍແຮງ ແຕ່ວ່າເປັນເງິນຜູ້ໃຫຍ່ເນາະ ກະຊິພາເອື້ອຍແຫຼມ ແລ້ວກະເພິ່ນຍາກລູກ ກະເສຍສະຫຼະເວລາມາຂຸດຊ່ອຍກັນ ແລ້ວກະຄອບຄົວນ້ອງນາງແຫຼະພີ່ນ້ອງ ຂຸດຊ່ອຍກັນ. ແລະບ່າວພາມີກະຊິມາແຈ້ງນ້ອງນາງເພິ່ນໄວ້ຫັ້ນນະວ່າ ຕອນນີ້ບ່າວພາມີມີເງິນສ່ຳນີ້ສ່ຳນີ້ເນາະ ແລະວ່າຖ້າຜູ້ໃຫຍ່ໃຈດີໃຈບຸນເພິ່ນເບິ່ງຄລິບບ່າວພາມີ ເພິ່ນເຫັນພີ່ນ້ອງເອີຍ ເພິ່ນຢາກຊ່ອຍສົມທົບມາເລື່ອງຫ້ອງນ້ຳນີ້ ເພິ່ນກະຄອມເມັນມາຫຼາຍພີ່ນ້ອງເອີຍ ວ່າບ່າວພາມີຄືບໍ່ເຮັດຫ້ອງນ້ຳໃຫ້ນ້ອງນາງເນາະ. ກະຖ້າວ່າມີຜູ້ໃຫຍ່ໃຈດີໃຈບຸນສຸນທານເນາະພີ່ນ້ອງເນາະ ຖ້າວ່າຢາກຊ່ອຍເພິ່ນມາກະໄດ້ເປັນເງິນສົມທົບ ຄືຕອນນີ້ກະມັນກະມີຢູ່ 3 ລ້ານກີບເນາະ ເປັນເງິນຂອງພໍ່ລຸງບຸນທົງນະ 2 ລ້ານ ເງິນແມ່ບົວວັນຢູ່ແຄນາດາເນາະ ກະຄື 1 ລ້ານກີບ ພີ່ນ້ອງເອີຍ. ບ່າວພາມີກະ ຫຼັງຈາກວ່າຊຸມເຮົາພາກັນຂຸດຫຼຸມຫ້ອງນ້ຳແລ້ວເນາະ ກະຊິເອົາເງິນຈຳນວນນີ້ນີ້ໄປຊື້ທໍ່ຫ້ອງນ້ຳ ພີ່ນ້ອງເນາະ. ຫຼັງຈາກວ່າຊື້ທໍ່ ຖ້າວ່າເງິນເຫຼືອ ກະຊິຊື້ອິດບລັອກເນາະ ພີ່ນ້ອງເນາະ ເອົາມາໄວ້ ແລະກະຖ້າວ່າຜົວເອື້ອຍແຫຼມເພິ່ນບໍ່ໄດ້ໄປລາໄປການ ຫຼືວ່າເຮົາມີເງິນຜູ້ໃຫຍ່ຊ່ອຍມາຕື່ມເນາະ ພີ່ນ້ອງເນາະ ກະຫາຊ່າງກະຈັ່ງວ່າກັນ ພີ່ນ້ອງເອີຍ. ອັນນີ້ຄວາມຄິດຂອງບ່າວພາມີ ພີ່ນ້ອງ ຄືຢາກຊ່ອຍລາວ ໃຫ້ລາວມີບ່ອນອາບນ້ຳອາບໃນ. ບັດນີ້ຄືເປັນແມ່ຍ່າແມ່ຍິງກະຢືນອາບໃນເດີ່ນເລີຍຫັ້ນນະເນາະ. ກະອັນນີ້ຄວາມຄິດເຫັນດອກ ພີ່ນ້ອງເນາະ ກະຢາກໃຫ້ທຸກທ່ານນີ້ຄອມເມັນມາຄືພະລັງບວກຫຼາຍໆຄອມເມັນເນາະ ພີ່ນ້ອງເນາະ. ບ່າວພາມີຊິນຳອ່ານເບິ່ງວ່າເຫັນດີເຫັນຄວນແບບໃດ ຄືເຮົາຢາກໄປເຮັດອີ່ຫຍັງແບບກະກ່ອນ FC ຫັ້ນນະ ພີ່ນ້ອງ ໄປເຮັດກ່ອນແລ້ວຢ້ານເພິ່ນຄອມເມັນແລ້ວມັນແບບມັນບໍ່ງາມເນາະ. ກະຢາກຖາມເບິ່ງກ່ອນວ່າເຮົາເຮັດແບບນີ້ຄືບໍ່ ຫຼືວ່າຈັ່ງໃດ. ແຕ່ຄວາມຄິດຂອງບ່າວພາມີນີ້ກະດີເດ້ ພີ່ນ້ອງ ແບບເຮົາເປີດທາງຫັ້ນນະ ເປີດທາງ ຫຼືວ່າຄືເຮົານີ້ບໍ່ມີເງິນ ແຕ່ເຮົາກະເອົາເຫື່ອເອົາແຮງຊ່ອຍເນາະ ກະອາສາ ພີ່ນ້ອງ ອາສາແບບຊິຂຸດຂຸມໃຫ້ຫັ້ນນະ ພີ່ນ້ອງ. ຂຸດຂຸມກະກັບນ້ອງລາຕີ ກັບເອື້ອຍແຫຼມແດ່ ເວົ້າກັນ ປຶກສາກັນສາມຄົນເນາະ ວ່າກັບນ້ອງນາງກະຍັງບໍ່ໄດ້ເວົ້າ ພີ່ນ້ອງ ເພາະວ່າເຮົາຍັງບໍ່ທັນແຈ້ງເພິ່ນເນາະ. ມີແຕ່ວ່າເງິນ 3 ລ້ານນີ້ກະຊິເປັນເງິນສົມທົບຫັ້ນນະ ພີ່ນ້ອງເນາະ ເງິນສົມທົບຊື້ອິດເນາະ. ແຕ່ກະບໍ່ຮູ້ວ່າມັນຊິພໍຫຼືບໍ່ ທັງທໍ່ຫ້ອງນ້ຳພ້ອມ ກະເຮັດຫ້ອງນ້ຳຫ້ອງໃນ ກະມີຊັກໂຄກ ແລ້ວກະສັງກະສີ ແລ້ວກະໄມ້ເນາະ ພີ່ນ້ອງເນາະ. ກະພໍໄດ້ລາວເຂົ້າຫ້ອງນ້ຳຫ້ອງໃນກາງຄ່ຳກາງຄືນ. ໂດຍ ປະ ກະປະມານນີ້ເດີ ພີ່ນ້ອງເດີເນາະ. ດຽວບ່າວພາມີໄປຫານ້ອງນາງເພິ່ນກ່ອນ ຄືຊິພັນໄມ້ຢູ່ປ່າພຸ້ນແຫຼະ ພີ່ນ້ອງ ເພາະວ່າໄດ້ຍິນສຽງປັ້ງໆຢູ່ເນາະ. ຈັ່ງໃດກໍເຂົ້າໄປແຈ້ງຂ່າວແຈ້ງຄາວເພິ່ນເລື່ອງນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ເອົາມາຈອດລົດໄວ້ຢູ່ນີ້ເນາະ. ເຫັນແຕ່ເພິ່ນພັນໄມ້ ພີ່ນ້ອງເອີຍ ຄືຊິແມ່ນໄປຕັດໄມ້ຢູ່ປ່າບໍ ຫຼືວ່າແນວໃດເນາະ. ປະ ຈັ່ງໃດກໍເປັນກຳລັງໃຈໃຫ້ບ່າວພາມີຄົນນີ້ແດ່ເດີ ພີ່ນ້ອງເອີຍ. ມື້ອື່ນບ່າວພາມີປ່ອຍເພງເດີ ພີ່ນ້ອງເອີຍ ຊີວິດພາມີເນາະ ເວລາ 9 ໂມງເຊົ້າ ພີ່ນ້ອງ ວັນທີ 24 ມື້ອື່ນເນາະ 9 ໂມງເຊົ້າ 9 ໂມງ 9 ນາທີ ຝາກທຸກທ່ານເນາະ ໄປປັ່ນຍອດວິວຍອດແຊໃຫ້ແດ່ເດີ ພີ່ນ້ອງເອີຍ. ຫວັງວ່າທຸກທ່ານຊິໄຫ້ ຖ້າໄດ້ຟັງເນາະ ຊິນ້ຳຕາໄຫຼ ພີ່ນ້ອງ ເພາະວ່ານ້ອງນ້ຳຝົນເປັນຄົນສະແດງໃຫ້ບ່າວພາມີເປັນລາຕີແຕ່ນ້ອຍ ພີ່ນ້ອງເອີຍ. ມື້ອື່ນຢ່າລືມຕື່ນແຕ່ເຊົ້າເນາະ ໄປຟັງເພງລູກຊາຍແດ່ເດີ ແມ່ໆ FC ເນາະ. ໃສນໍນ້ອງນາງນີ້ ນ້ອງນາງ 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 ເອົ້າ ແມ່ນຢູ່ບໍ່ນ້ອງນາງ? ໂອ້ ຕັດໄມ້ ພີ່ນ້ອງເອີຍ ບຸກມາຫານ້ອງນາງຢູ່ບ່ອນຕັດໄມ້ເລີຍ ເພາະວ່າລາວເຮັດຕັດໄມ້ເຮັດຄອກໄກ່ ພີ່ນ້ອງເອີຍ. ຖ້າໃຜຢາກຊື້ທີ່ກໍໄດ້ເດີ ພີ່ນ້ອງເນາະ ໂປຣໂມດໃຫ້ລາວເລີຍນີ້ ແຖວນີ້ຍັງບໍ່ມີຜູ້ຊື້ໄດ໋ ພີ່ນ້ອງ ກະເພິ່ນຍັງຊິບຸກເບີກຕໍ່ອີກເນາະ. ໂອ້ ຕັດໄມ້ບໍ່ລະ? ໂອ້ ມາພວມແດດໆແທ້ອັນນີ້ເນາະ. ເຈົ້າມາກັບໃຜ? ໂອ້ ໂອ້ ບ່າວກໍໄປເປີດຄລິບໃນເຮືອນເຈົ້າແຫຼະ ໃນຕູບເຈົ້າແຫຼະ ເຫັນລັອກກະແຈໄວ້. ສະບາຍດີໃໝ່ລະ? ສະບາຍດີ. ໂດຍ ໃສເພິ່ນຢູ່ໃນບໍ່ນ້ອງນາງຫະ? ໂດຍ. ປະ ພານ້າບ່າວເຂົ້າໄປນີ້ປະ. ຕັດໄມ້ເຮັດຫຍັງນີ້ລະ? ລາວຕັດໄມ້ເຮັດຄອກໄກ່. ຄອກໄກ່. ໂອ້ ເຮົາກະຫຼິ້ນແຖວນີ້ແຫຼະ. ໂດຍ ສະບາຍດີນ້ຳຝົນ. ສະບາຍດີ. ໂອ້ ເຂົ້າປ່າອີກແລ້ວຊຸມເຮົາເນາະ. ໂດຍ ອຸ້ຍ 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 ໂອ້ ນ້ອງນາງ ພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີລະ. ຕັດໄມ້. ໂດຍ. ເຮັດຄອກໄກ່ບໍ່ນີ້ຫະແມ່? ສະບາຍດີເດີ. ໂດຍ. ໂດຍ ສະບາຍດີ. ຕັດໄມ້ເຮັດຄອກໄກ່. ເປັນຫຼັກ. ເຮັດຫຼັກຄອກໄກ່ນີ້ຍັງບໍ່ພໍ. ຫຼັກມັນ ໂດຍ ຕົວນັ້ນກໍລົງແລ້ວຍັງຍໍບໍ່ໄດ້ ຍັງຍໍບໍ່ໄດ້ບໍ່? ໂດຍ ໂອ້ ເນາະ ລົງແລ້ວຍັງຍໍບໍ່ໄດ້. ຕົວນີ້ເດ້ຊັ້ນນະ ຕົວນີ້ເອົາໄດ້ສອງອັນແລ້ວນີ້. ຄືຊິເຮັດສັ້ນແທ້ອັນນີ້ຫະ? ບໍ່ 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 ເບິ່ງເຮົາຊິຊ່ອຍເນາະ ບ່າວພາມີຊ່ອຍກ່ອນເດີຊັ້ນເດີ ເພາະວ່າເສົາກາງມັນໄດ້ເລີຍ. ໂອ້ ໂດຍ ຫາຕັ້ງກ້ອງໄວ້ກ່ອນພີ່ນ້ອງເອີຍ. ເບິ່ງຊະເນາະ ໃຫ້ອ້າຍພາມີຊ່ອຍກ່ອນ. ທີ່ຈິງກໍມື້ນີ້ກໍວ່າຊິເຂົ້າມາ ບໍ່ໄດ້ວ່າຄິດວ່າຊິເຂົ້າປ່າດອກພີ່ນ້ອງເອີຍ. ຂ້ອຍກໍໄດ້ເບິ່ງແດ່ ເບິ່ງ ເສື້ອລາຍຄຳຄາຍຢູ່ເນາະ. ສະບາຍດີເດີພີ່ນ້ອງເດີ. ເລື່ອຍກັນນະພີ່ນ້ອງເອີຍ ເລື່ອຍບໍ່ດີ. ຕັດເອົາໃນປ່າພີ່ນ້ອງເອີຍ ເພາະວ່າເພິ່ນລຶ້ງກັບເອື້ອຍແຫຼມເນາະ ເອື້ອຍແຫຼມກໍຂໍນຳເພິ່ນວ່າ ຖ້າວ່າຢາກເຮັດຄອກໄກ່ຫັ້ນໄດ້ບໍ່ວ່າ ກະເພິ່ນວ່າຕັດເອົາໂລດເພິ່ນວ່າ ຂໍແຕ່ເຮົາບໍ່ຕັດໄມ້ໃຫຍ່ຂອງເພິ່ນຫັ້ນນະ. ເອົາສ່ຳວ່າເຮົາເອົາແຫຼະພີ່ນ້ອງ. ຈິງກະຄັນເຮົາໄປຕັດທົ່ວທີບກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ບາງຄົນເພິ່ນກໍຫວງເປັນບາງເຈົ້າ. ແມ່ນ ໜີບໄປໄດ້ນະ. ອັນນີ້ເຮັດຫຼັກຄ້ຳບໍ່ນີ້ນະ? ຫຼັກຄ້ຳ ຫຼັກ ສັ້ນເນາະ. ມາເຫັນແລ້ວກໍຢາກຊ່ອຍພີ່ນ້ອງເອີຍ ຂ້ອຍກໍໄດ້. ຈິງກໍມາຖ່າຍຄລິບແລ້ວກໍເມືອກໍໄດ້ຢູ່ດອກເນາະ ແຕ່ວ່າກໍຊ່ອຍກັນຫັ້ນນະ ບໍ່ມີຫຍັງຫຼາຍດອກ. ໄດ້ບໍ່ນະ? ໄດ້ອີກລຳໜຶ່ງບໍ່? ໂດຍ. ຄືຄົດໆແທ້. ເອົາເລີຍບໍ່ແມ່ ຄົດກະ? ໄປດຶງມາ. ກ້ອງ ກ້ອງບໍ່? ຍັງ ເກືອບທັບເລີຍ. ເອົາລະ ເອົາມາຜ່ານະ. ກິນເຂົ້າທ່ຽງແລ້ວບໍ່? ຍັງບໍ່ໄດ້ກິນ. ເປັນແນວໃດໄກ່ຫະ? ເຮັດຄອກໄກ່ບໍ່ນີ້ຫະ? ເຮັດຄອກໄກ່. ໂອ້ ໄກ່ມັນທ່ຽວເຂົ້າມາປ່ານຳມື້ນີ້ແຫຼະ. ໂອ້ ເນາະ ເນຍ ເຂົາເຈົ້າຍິງເອົາ. ເຂົາຊິວ່າໄກ່ປ່າເລີຍຫະນ້ອງເອີຍ. ແມ່ນເລີຍ. ເອີ ຄົນມາຫາເຫຍື່ອ ມາຍິງ ເພິ່ນວ່າ ຊິວ່າອັນໄກ່ປ່າເລີຍ ຊິເອົາໄກ່ເຈົ້າເດ້ຫະ. ແມ່ນເລີຍ. ບໍ່ໄດ້ແຮ່ປານໃດເດ້ອັນນັ້ນນະ. ມັນຄ່າຫຍັງເນາະ? ອີຫຼ້າຈະປາກເດີ ບ່າວບໍ່ມີໄມ້ເດີ. ມັນເຂົ້າໄມ້ບ່າວ. ໂອ້ຍ ມັນຄາຕົວນີ້ ຄາບໍ່? ໂອ້ຍ ນີ້ ນີ້ຄາຕົວນີ້ ນີ້ ແມ່ນ ໄປທາງລຸ່ມນັ້ນ. ຖືວ່າໄກ່ປ່າແລ້ວນາງເນາະ. ເອີ ມັນຍິງຕຶກບາດໜຶ່ງຫິວມາເລີຍ. ເອີ ແມ່ນ. ໄດ້ບໍ່ລະ? ເອີ ເຂົ້າຕາ ມາພີ້ ຊິພັນເບິ່ງນີ້ ມັນໃກ້ຊິຂາດແລ້ວ. ຕົວກ່ອນກໍພາກັນເຮັດເອງບໍ່ນະ? ເອີ ອັນຂອງໃຜດີ ຫຼືວ່າຂອງເພິ່ນ? ຂອງເພິ່ນນະ. ເອີ ເຮົາຊິລ້າງມາກໍບໍ່ໄດ້ພີ່ນ້ອງເອີຍ ເພາະວ່າຂອງເຂົາ. ມີໄມ້ແບບເຮົາເຂົ້າໄປຕັດໃນປ່າ ຊິມີເລັກນ້ອຍ. ໂດຍ ບໍ່ກ້າມາ. ໄປເອົາຕົວໃໝ່ບາດນີ້. ໄດ້ບໍ່? ເອີ ສັດໄປທາງໜ້າເຈົ້າຫັ້ນແຫຼະນະ. ໜັກຢູ່ພີ່ນ້ອງ ເອົາໄປເຮັດເສົາ ລາວວ່າມັນກະຊື່ຢູ່ເນາະ. ເອີ ຄັກຢູ່. ດຶງລົງດູຫະ. ປາໂທ້ ຂ້ອຍຄືໂຕໃຫຍ່ແທ້ບັດນີ້. ໂອ້ ໂອ້ ມາ ເອົາພ້າຫຼືເອົາເລື່ອຍ? ເອົາພ້າ. ດຽວເອົາເລື່ອຍ. ບໍ່ແມ່ນຈະໄປພັນແລ້ວບໍ່ ທາງຫຼັງເຮົານີ້ນະ ມາພ້ານະ? ຍັງບໍ່ໄດ້ພັນ. ຫາ ເຫັນບໍ່ ມັນລົງແລ້ວ ເຫັນບໍ່? ແລ່ນພັນນີ້ ເອົາອອກເດີ. ອັນໂຕທາງຫຼັງມັນຈະບໍ່ຈອງ ໂຕທາງຫຼັງ. ເອີ ເອີ ໂຕຂຶ້ນຂີ່ໂຕທາງຫຼັງ ມັນບໍ່ຍານ. ພີ່ນ້ອງເອີຍ ສູ້ຊີວິດຂະໜາດ. ບໍ່ເອົາແບບສະບາຍຕິ. ເອີ ມັນຍາກໄດ້ ສັດຢູ່ໃນດົງໄມ້ ມັນນັ້ນ ນັ້ນ. ມັນບໍ່ມີບ່ອນຢູ່ອີກເດ້ ເຄືອນີ້. ເຄືອເພິ່ນບໍ່ມີບ່ອນຈັ້ງ. ບໍ່ມີບ່ອນຈັ້ງ. ຈະໄດ້ບໍ່? ບໍ່ໄດ້ກ່ອນ. ໄດ້ກຳໄລກໍເອົາຊະ. ຜົວຕົວເອງເດ້. ປ້າ ລົງທຶນຂະໜາດ ພີ່ນ້ອງເອີຍ. ລົງທັງເຫື່ອທັງແຮງອັນນີ້ເດ້ນາງເອີຍ. ໂດຍ. ໂຄດອັນນີ້ໄດ້ຂ້ອຍກໍໄດ້. ບໍ່ພໍມີສູ້ໆ. ຮະ? ເອີ ເຮົາກະຫານາງ. ໂອ້ ໂອ້ ໄດ້ບໍ່? ຂຶ້ນຢຽບອັນນີ້ເປັນຫຍັງບໍ່? ຮະ? ຂຶ້ນຢຽບ ມັນໃກ້ແລ້ວແມ່. ຢຽບໄມ້ໂຕອັນນີ້ຍັງບໍ່ໄດ້. ຂຶ້ນຢຽບ. ທ່ານຜູ້ຊົມຄືຊິລຸ້ນຢູ່ເນາະ. ອ່ະ ຫັກໄປເບິ່ງດູ ຈັກວ່າ. ໂອ້ ແລ້ວພໍແຕ່ເປີດຜ້າໝັ້ນກັ້ງ. ອ່ະ ຢ່າມາ ຢ່າມາພີ່ແມ່. ເອີ ຖ້າບໍ່ມີບ່ອນຈອງນີ້ແລ້ວມັນຍາກ. ເອີ ອໍ ໄມ້ບໍ່? ມາ ເຈົ້າຂອງໃຜເນາະນີ້? ຮະ? ເບິ່ງແດ່ ໂອ້ ໂພດໄດ້ຢ້ານເດ້ ພີ່ນ້ອງເອີຍເນາະ. ອອກມາແລ້ວບາດນີ້ ມີແຕ່ເຄືອບາດນີ້ ເກີບຂ້ອຍຈົນຂາດ. ອອກກ່ອນພີ່ນ້ອງເອີຍ ເກີບບ່າວພາມີຈົນຂາດ. ໄດ້ເທົ່ານີ້ ໄປເຮັດຄອກໄກ່ຈົນເຊົາພີ່ນ້ອງເອີຍ. ໂອ້ຍເນາະ ໄມ້ມັນກໍມີແຕ່ເຄືອພີ່ນ້ອງເອີຍ ໃນປ່າກໍເພື່ອຊິໄດ້ລຳໜຶ່ງເນາະຫຼານເນາະ. ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ໂອ້ ຜູ້ນ້ອຍໆນີ້ ນຸ່ງຂາສັ້ນແລ້ວບໍ່ຢ້ານຍຸງກັດບໍ່? ເອີ ບໍ່ ເອີ ພີ່ນ້ອງເອີຍ ເຮັດຄອກໄກ່ ເປັນຫ່ວງແຕ່ໄກ່ຫັ້ນແຫຼະ ເຮົາກໍໄດ້ເນາະນ້ອງນາງ. ໂດຍ ເອີ ພີ່ນ້ອງ ຫ່ວງຫັ້ນແຫຼະ ນອນກໍບໍ່ຫຼັບ ໄກ່ບໍ່ເມືອນຳ ແບບນອນບໍ່ຫຼັບ. ໂອ້ ເນາະ ຄັນຜູ້ເຈົ້າບໍ່ຈັບນີ້ຊິເມືອໄດ້. ເອົາ ມັນກໍນອນ ແຕ່ມັນກໍມາ ກໍມັນກໍລ່ອນໆແລ່ນໆໄດ້ ມັນຢ້ານໄດ໋. ໂດຍ ໄກ່ນະ ເຮັດຈັ່ງໃດເນາະ ມີແຕ່ວ່າ ຄັນເຮົາມາບັດນີ້ແອ້ມໄວ້ຊະກ່ອນເນາະ ສ່ຳຊາໄກ່ໄດ້ນອນແລ້ວ ເຮົາຈັ່ງເຮັດທີ່ວ່າຈັບມາກ່ອນ ຢ້ານຄົນຈັບເອົາເນາະ. ຢ້ານຄົນຈັບຫັ້ນແຫຼະ ມັນບໍ່ເຫັນເຈົ້າຂອງ ມັນກໍຢ້ານໄດ໋ໄກ່ ບໍ່ຄື ຂັ້ນປ່ານີ້ເດ້ພີ່ນ້ອງເນາະ ເຂົ້າໄປໃນປ່ານີ້ ແລ້ວກະເພື່ອສວນມັນລາວມັນຂັ້ນປ່າຫັ້ນນະ. ເອີ ຜູ້ບ່ອນຢູ່ເພິ່ນຢູ່ພຸ້ນເນາະ. ບ່ອນ ຢູ່ ກໍຢູ່ ແຕ່ວ່າສວນມັນນະ ຂັ້ນປ່າໄປພີ່ນ້ອງເອີຍ. ມີແຕ່ວ່າຄືເຮົາວ່າແຫຼະ ເພາະວ່າແມ່ເພິ່ນກໍໃຫ້ເຮົາຊື້ສັງກະສອກກະສີມາໃຫ້. ໂດຍ. ແຕ່ວ່າຊ່າງນະເພິ່ນຍັງຄາຊ່ວງນີ້ຫັ້ນນະ. ໂດຍ. ກໍບໍ່ແມ່ນວ່າຄາດອກ ເພິ່ນໄປຍາມຄືວ່າແຫຼະພີ່ນ້ອງ ຄືຄລິບກ່ອນຫັ້ນແຫຼະເນາະ ຊ່າງກະເຮັດວຽກຫຼາຍທາງ. ໄດ້ຫຼັກມັນ ຫຼັກມັນນີ້ຍັງບໍ່ພໍ ຈັ່ງວ່າຕັດໄດ້ ອັນນີ້ເມື່ອຕື່ມຫຼັກມັນ. ໂດຍ. ຢູ່ຫັ້ນຢູ່ເດ້. ກໍພາກັນຂ້ຽວເຮັດເນາະນາງເນາະ. ໂດຍ. ຂ້ຽວເຮັດ ຂ້ຽວໃຫ້ມັນແລ້ວພີ່ນ້ອງເອີຍ. ອັນນີ້ໄດ້ຫຼັກມັນກໍຊິພໍລະຫຼັກມັນ. ໂດຍ. ຈັບມາໄວ້ ຈັບມາລ້ຽງໄວ້ ກໍດີໄດ໋ ທີ່ວ່າຊຸມເຈົ້າຮູ້ຈັກປູກຝັງລ້ຽງໄກ່ລ້ຽງສັດເນາະ. ໂດຍ. ພີ່ນ້ອງ ຫຼາຍທ່ານກໍ ໂອ້ຍ ວ່າດີໃຈແຮງ ຄອບຄົວນ້ອງນາງ ພີ່ນ້ອງ ຊ່ອຍແລ້ວບໍ່ຜິດຫວັງ. ໂດຍ. ລ້ຽງໄກ່ນີ້ເພິ່ນກໍສະໜັບສະໜູນໄດ໋. ໂດຍ. ເນາະ ຜູ້ໃຫຍ່ຫຼາຍທ່ານ ເຮົາມີຜັກກິນປອດສານພິດ ແລ້ວກໍມີໄກ່ໃນຄອກ. ໂດຍ. ມີເປັດມີໄກ່ໃນຄອກ ກະສະບາຍແນວໜຶ່ງພີ່ນ້ອງເອີຍ ກະດີຄືກັນ. ລ້ຽງຄ້າງໄວ້ກະດີ ເພາະວ່າພື້ນທີ່ເຮົາມັນສ່ຳນີ້ຫັ້ນນະ. ປ່ອຍກະຍັງໄດ້ຢູ່ ມັນບໍ່ທັນໄດ້ມີເຄື່ອງປູກ. ໂດຍ. ເຮົາບໍ່ທັນໄດ້ປູກຫຍັງຫຼາຍເດ້. ມີແຕ່ວ່າກາງເວັນແລ້ວປ່ອຍ ກາງຄືນແລ້ວໃຫ້ເຂົ້າຄອກຫັ້ນນະ. ກາງຄືນເຂົ້າຄອກ. ໂດຍ. ບໍ່ຢາກໃຫ້ມານອນທົ່ວທີບ. ໂດຍ. ຄັນປູກຫັ້ນປູກນີ້ກະ ເຮົາກະຂັງບາດນີ້. ໂດຍ. ແມ່ນໆ. ຈະວ່າເຮັດຄອກ ຢາກເຮັດມັນຖາວອນແດ່ຫັ້ນນະ. ໂດຍ. ບັດຮອດເຄື່ອງປູກເຮົາມັນຫຼາຍແລ້ວ ເຮົາກະຂັງໄວ້. ແມ່ນ. ເຮັດຈັ່ງໃດເນາະ ອັນໃດກະຢາກເຮັດ. ໂດຍ. ພີ່ນ້ອງເອີຍ ລາວກະໄດ້ຍ້າຍມາໃໝ່ ຕູບນີ້ບ່ອນນອນນີ້ໄດ້ຢູ່ຄົງທີ່ແລ້ວເນາະ ຕອນນີ້ ຄືໃນຕອນນີ້. ໂດຍ. ບັດນີ້ກະຄອກໄກ່ກະຕ້ອງໄດ້ຍັບຍ້າຍ ແລ້ວກະພາກັນເຮັດ ເຮົາກະຊ່ອຍເທົ່າທີ່ເຮົາຊ່ອຍໄດ້ຫັ້ນນະແມ່. ໂດຍ. ມີບໍ່ຫຼາຍ ຄືຄວາມໝາຍເຮົາກະບໍ່ມີຫຍັງຊ່ອຍ ເອົາແຕ່ເຫື່ອແຕ່ແຮງແຫຼະຊ່ອຍ. ໂດຍ ກະດີໃຈຫຼາຍແລ້ວ. ໂດຍ. ປີນໄມ້ໄຕ່ເຄືອສູ້ຂະໜາດ. ໂດຍ. ເອົາຊະເນາະ ມາຟັງຂ່າວດີເລື່ອງຫ້ອງນ້ຳເດີ. ໂດຍ. ຢາກໄດ້ຢູ່ບໍ່ຫ້ອງນ້ຳນະ? ຢາກໄດ້. ເຮັດຈັ່ງໃດຄັນຢາກໄດ້ຫ້ອງນ້ຳ? ຊິມື້ຄືນໃຜຢາກໄດ້ຫ້ອງນ້ຳ? ມື້ນີ້ເຮົາກະມາແຈ້ງຂ່າວ ແຈ້ງຂ່າວເຈົ້າເລື່ອງຫ້ອງນ້ຳຫັ້ນແຫຼະແມ່ເອີຍ. ໂດຍ. ໂດຍ ກະຊິວ່າແນວໃດເນາະ ຄືໃນຕອນນີ້ກະມີຜູ້ໃຫຍ່ນະສອງທ່ານ. ໂດຍ. ທ່ານແລກກະພໍ່ລຸງບຸນທົງເນາະ ເພິ່ນກະຊ່ອຍສົມທົບມາ 2 ລ້ານ. ໂດຍ. ເນາະ ເພິ່ນກະວ່າແລ້ວແຕ່ວ່າລູກຊິຊື້ຫຍັງຈຳນວນນີ້. ໂດຍ. ແລ້ວກະແມ່ບົວວັນຢູ່ຄານາດາ. ໂດຍ. ເນາະ ເພິ່ນກະຊ່ອຍມາລ້ານໜຶ່ງ. ໂດຍ. ກະຄືຈຳນວນນີ້ເຮົາກະຊິເອົາໄວ້ເປັນເງິນສົມທົບ. ໂດຍ. ໂດຍ. ກະຄືເຮົາຊິມາແຈ້ງຂ່າວເຈົ້າໄວ້ວ່າ ຖ້າວ່າເຮົາແລ້ວເນາະ ມື້ອື່ນຫຼືວ່າມື້ໜ້າເນາະ ຖ້າວ່າອັນນັ້ນແຫຼະກະພາກັນໃຫ້ ຄືພວກເອື້ອຍແຫຼມລາວບໍ່ໄດ້ໄປວຽກ ໃຫ້ລາວແທກໃຫ້. ໂດຍ. ຂຸມຫ້ອງນ້ຳກະຄື ຖ້າວ່າເຮົາມີງົບປະມານທີ່ວ່າຈ້າງເນາະ ຄືເຮົາແບບມີຜູ້ໃຫຍ່ເພິ່ນສົງສານ ແລະເພິ່ນຢາກຊ່ອຍເຈົ້າເຂົ້າມາກະຈ້າງຊ່າງ. ໂດຍ. ເນາະ ແຕ່ຖ້າວ່າເຮົາຍັງບໍ່ມີງົບປະມານກະ ຈຳນວນນີ້ກະເອົາໄວ້ຊື້ທໍ່. ໂດຍ. ຫຼືວ່າຊື້ດິນບລັອກເນາະນາງເນາະ. ໂດຍ. ມາກໍ່ໄດ້ສ່ຳໃດກະຢ່າມັນ. ໂດຍ. ເນາະ ແລ້ວກະເອົາເຫື່ອເອົາແຮງນີ້ແຫຼະ ຄ່ອຍເຮັດຄ່ອຍໄປເນາະຫຼ້າເນາະ. ໂດຍ. ນ້ອງມຸກເຫັນດີຢູ່ບໍ່? ໂດຍ. ນ້ອງນາງກະວ່າເຫັນດີຢູ່ບໍ່ລະ? ໂດຍ ເຫັນດີ. ເພາະວ່າມັນກະ ຄືລາວກະຂຸດຢູ່ປ່ານີ້ ພີ່ນ້ອງກະຄືຮູ້ເນາະ ຂຸດຢູ່ປ່າ. ຄ່ຳມາເຈັບທ້ອງແລ່ນເຂົ້າປ່າເລີຍ ທັງຢ້ານທັງກົວ. ໂດຍ. ຢ້ານເດ້ ກາງຄ່ຳກາງຄືນ. ຕໍ່ໄປກະຊິບໍ່ໄດ້ຂຸດແລ້ວເນາະ ເພາະວ່າຄັນຫຼາຍປີຜ່ານໄປກະຫ້ອງນ້ຳໃຜຫ້ອງນ້ຳມັນເດ້. ໂດຍ. ໂດຍ. ເນາະ ມີແຕ່ວ່າເຮົາກະມາແຈ້ງໄວ້. ໂດຍ. ກະພາກັນຂຸດ ໄດ້ເຮັດໄປມື້ເລັກມື້ນ້ອຍ. ໂດຍ. ເຮົາກະຢາກຊ່ອຍຫັ້ນນະແມ່ ຊ່ອຍແບບໃດ ໂດຍ ກະຄືຊ່ອຍເຮັດ ເຮັດຊ່ອຍຫັ້ນແຫຼະ. ໂດຍ. ແລ້ວກະນ້ອງເຮົາ ເຮົາກະຊິຫາມາຂຸດຊ່ອຍ ແລ້ວກະເອື້ອຍແຫຼມ. ໂດຍ. ຖ້າວ່າດິນບລັອກເນາະ ເງິນຈຳນວນ 3 ລ້ານນີ້ ຜູ້ໃຫຍ່ເພິ່ນກະວ່າແລ້ວແຕ່ເຮົາ ໂດຍຄວາມໝາຍກະຄືໃຫ້ຊ່າງແທກເນາະ ແທກແຫຼະ ຂຸດຂຸມ ແລ້ວກະໃຫ້ຊ່າງໄລ່ເບິ່ງ ກະບໍ່ແມ່ນວ່າຊ່າງດອກ ພວກເອື້ອຍແຫຼມເນາະ ມັນກະບໍ່ໄດ້ໄກກັນຫັ້ນນະ ກະອາໄສກັນໄດ້ຢູ່. ອາໄສກັນ. ແລະເຮົາຊິເວົ້າວ່າ ໃຫ້ເພິ່ນແທກໃຫ້ວ່າມັນຕົກຈັກທໍ່ຫັ້ນນະແມ່. ໂດຍ. ແລ້ວກະເຮົາກະຈັ່ງວ່າກັນຕື່ມແບບໃດເນາະ. ໂດຍ. ແຕ່ກະມັນກະມີສ່ຳນີ້ຫັ້ນແຫຼະເນາະ ອ້າຍກະຖ່າຍທຸກມື້ກະຊິວ່າຈັ່ງໃດ ຄືຮູ້ຫັ້ນແຫຼະເນາະ. ກະແລ້ວແຕ່ຜູ້ໃຫຍ່ເພິ່ນວ່າເພິ່ນຊິມອງເຫັນບໍ່ ຫຼືວ່າແນວໃດຫັ້ນນະເນາະແມ່ເນາະ. ໂດຍ. ແຕ່ກະໄຄກວ່າບໍ່ມີນ້ອງເອີຍ. ໂດຍ. ເພາະວ່າອັນອື່ນເຮົາກະ ຄືຕູບປູເຮົາກະໄດ້ບ່ອນຢູ່ບ່ອນຊົນແຫຼະເນາະ. ໂດຍ. ກະຫຼັກໆກະຄືຫ້ອງນ້ຳແຫຼະພີ່ນ້ອງ ກະບ່າວພາມີກະມາແຈ້ງຂ່າວ ແຈ້ງຂ່າວເພິ່ນໄວ້. ເນາະ. ສຸດທ້າຍນີ້ເນາະ ເຮົາກະຖາມຄວາມຮູ້ສຶກແລ້ວ ບາດນີ້ເປັນຈັ່ງໃດ ຄັນວ່າຊິໄດ້ຄືຕາມທີ່ຄວາມຝັນໄວ້ຫັ້ນ ດີໃຈຢູ່ບໍ່ ຊິໄດ້ຫ້ອງນ້ຳຫ້ອງໃນແຫຼະ? ດີໃຈແລ້ວ ດີໃຈແລ້ວເນາະ ບໍ່ໄດ້ແລ່ນເຂົ້າປ່າກາງຄ່ຳກາງຄືນ. ໂດຍ ຍາດໄປຫັ້ນແຫຼະເນາະ ຂອງເຮົາກໍຜູ້ຍິງຫັ້ນນະ. ໂດຍ ຊິບໍ່ໄດ້ເຂົ້າປ່າແລ້ວບາດນີ້ ກ້າໆກົວໆ. ພາກັນເຮັດກັນສ້າງແລ້ວ ກະຢ້ານແຫຼະເນາະ ເຂົ້າປ່າເຂົ້າດົງກາງຄືນກໍໄດ້ ກາງຄ່ຳກາງຄືນ. ຄັນວ່າມີຜູ້ຊາຍຍັງວ່າໄຄໃນເຮືອນເນາະ. ໂດຍ ແບບມີຊະສ່ຳນ້ອງນາງນີ້ ຜູ້ຊາຍຄົນໜຶ່ງໃນເຮືອນກະຄືຊິບໍ່ຢ້ານດອກ ແບບ ໂດຍ ເພິ່ນມີຄົນເກັ່ງຄົນຢຳຫັ້ນນະ ນີ້ບໍ່ມີຜູ້ຊາຍ ມີແຕ່ແມ່ຍິງ ທັງສີ່ ບັດນ້ອຍຊ້ຳພີ່ນ້ອງເອີຍ. ຄືຜູ້ນີ້ກໍຍັງນ້ອຍ 5 ປີ 6 ປີ ລຽງກັນເລີຍ. ໂດຍ ຄວາມປອດໄພກໍມີໜ້ອຍ. ໂດຍ ບັດນີ້ກັບອາບນ້ຳອີກ ກາງຄ່ຳກາງຄືນອີກ ບັດນີ້ກະເນາະ. ໂດຍ ເອົາ ຍາກແຫຼະ ມີແຕ່ວ່າອ້າຍກໍມາແຈ້ງຂ່າວແຈ້ງຄາວໄວ້ເນາະ. ສຸດທ້າຍນີ້ກໍຢາກໃຫ້ນ້ອງນາງ ນ້ອງຝົນ ນ້ອງມຸກເນາະ ແມ່ເຖົ້າອຸດຕະມະເນາະ ຂອບບຸນຂອບຄຸນ ທ່ານທີແລກກໍຄືພໍ່ລຸງບຸນທົງເດີ ເງິນເພິ່ນນະ 2 ລ້ານ ແລະກະແມ່ບົວວັນຢູ່ແຄນາດາ 1 ລ້ານເນາະ. ຝາກອວຍພອນອວຍໄຊໃຫ້ເພິ່ນນີ້ເດີອີ່ຫຼ້າເດີ. ໂດຍ ຈັ່ງໃດກໍກາບຂອບບຸນຂອບຄຸນພໍ່ບຸນທົງເນາະ ທີ່ວ່າສົ່ງເງິນສົມທົບມາຊິເຮັດອັນຫ້ອງນ້ຳໃຫ້ຄອບຄົວນ້ອງນາງ. ຈັ່ງໃດກໍກາບຂອບບຸນຂອບຄຸນເພິ່ນຫຼາຍໆ ໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີພໍ່ເດີ. ປາດຖະໜາສິ່ງໃດກໍຂໍໃຫ້ພໍ່ໄດ້ສິ່ງນັ້ນ ລ່ຳລວຍເງິນທອງໄປເມືອໜ້າ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເດີພໍ່ເດີ. ໂດຍ ເອົາ ສາທຸເດີ ເອົາ ຂໍຂອບມົກຂອບໃຈນຳ ແມ່ບົວວັນ ແມ່ບົວວັນ ແລະ ພໍ່ບຸນທົງ ທີ່ມາ ໂດຍ ຊ່ວຍເຫຼືອອັນເງິນທອງມາປະກອບເຮັດຫ້ອງນ້ຳໃຫ້ນ້ອງນາງ ແລະ ຄອບຄົວແມ່ນີ້ແລ້ວ ກໍຂໍຂອບມົກຂອບໃຈນຳແມ່ບົວວັນ ແລະ ພໍ່ບຸນທົງ. ໂດຍ ໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ມີອາຍຸໝັ້ນຂວັນຍືນເດີ 101 ພັນພາສາ ເອົາໝັ້ນຍືນ ສາທຸເນາະ. ຢູ່ນຳ ຂໍໃຫ້ລູກນຳຫຼານໄປນານໆ ບຸນຄ້ຳນຳຊູເນາະ ຮົ່ມໄຊໃຫ້ລູກໃຫ້ຫຼານນີ້ແລ້ວ. ບຸນທານທີ່ວ່າພໍ່ລຸງບຸນທົງເພິ່ນໄດ້ຝາກເງິນມາໃຫ້ເນາະ ໃຫ້ບ່າວພາມີເປັນສະພານບຸນໃຫ້ ພ້ອມດ້ວຍແມ່ບົວວັນເນາະ. ມື້ນີ້ກໍລູກກໍໄດ້ມາແຈ້ງຂ່າວແຈ້ງຄາວນ້ອງນາງເພິ່ນແລ້ວເນາະ ຊິເອົາເປັນເງິນສົມທົບ ເຮັດມີສ່ຳໃດກໍເຮັດສ່ຳນັ້ນກ່ອນ. ເວົ້າງ່າຍໆກໍອ້າຍກໍເງິນເພິ່ນ ແຕ່ວ່າອ້າຍເປັນຜູ້ບຸກເບີກເຂົ້າໄປຫັ້ນນະອີ່ຫຼ້າ. ເພິ່ນກໍວ່າແລ້ວແຕ່ອ້າຍວ່າຊິຊື້ອັນໃດກະເຫັນດີເຫັນຄວນ ແຕ່ອ້າຍກໍຄິດວ່າ ບະ ຫ້ອງນ້ຳນີ້ມັນກໍສຳຄັນເດ້ພີ່ນ້ອງເອີຍເນາະ. ໂດຍ ເອົາເນາະ ຈັ່ງໃດກະຊິໄດ້ຂົນໄມ້ຂົນຫຍັງຊ່ອຍລາວກ່ອນພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເດີ ຝາກກົດໄລກົດແຊຄລິບນີ້ໃຫ້ແດ່ພີ່ນ້ອງເອີຍ ແລ້ວກໍຢ່າລືມຟັງເພງບ່າວພາມີນຳມື້ອື່ນ. ປ້າລຸງເບິ່ງເພງໃຫ້ນ້ອງນ້ຳຝົນແດ່ເດີວ່າຊີ້. ຝາກປ້າລຸງເບິ່ງເພງໃຫ້ນ້ຳຝົນແດ່ເດີ. ນ້ອງນ້ຳຝົນເປັນເອື້ອຍລາຕີແຕ່ຍັງນ້ອຍ. ນ້ອງນ້ຳຝົນເປັນເອື້ອຍລາຕີແຕ່ຍັງນ້ອຍ. ຝາກກົດໄລກົດແຊໃຫ້ແດ່ເດີວ່າຊີ້. ຝາກກົດໄລກົດແຊໃຫ້ແດ່ເດີ. ມື້ອື່ນ ມື້ອື່ນ ວັນທີ 24 9 ໂມງ. ວັນທີ 24 9 ໂມງ. ປ່ອຍແນ່ນອນເນາະ. ປ່ອຍແນ່ນອນ. ໂອ້ ເອົາຊະເນາະ ຄລິບນີ້ກໍຊິໄດ້ລາແລ້ວເດີພີ່ນ້ອງເດີ. ສະບາຍດີເດີແມ່ເດີ. ໂດຍ.